ມື້ນີ້ເຮົາກະຊິມາປົ່ນເຫັດປວກກິນເນາະ. ປົ່ນແລ້ວກະຊິແກງນຳເນາະ. ເຮົາກະມີເຄື່ອງຄຽງຄົບຊຸດເນາະ. ໂອ້ ຜັກຊິງຂອກຊິງໄຄເຮົາກະມີຄົບ ຂະຫຍອກຂະແຍງ ແລ້ວກະໃບຜັກໄຊ ໃບໝາກຮາກເຮົາຄົບ ພິກຫຼອກພິກດິບຄົບຊຸດ ມະເຂືອໃສ່ນຳ. ໂອ້ ສອງຢ່າງມື້ນີ້ ທັງແກງທັງປົ່ນ. ເຫັດເຮົາກະຊິໃສ່ປາເຕົ່ານຳເນາະ. ຕອນນີ້ສຽບປາເຕົ່າໃສ່ຫອມໆ ປີ້ງໃສ່ຫອມໆໂລດ ກິນກັບມະເຂືອຂື່ນ. ປົ່ນເນາະ ປົ່ນເຫັດເຮົາກະໃສ່ຜັກບົ່ວ ໂອ້ຍ ຈີ່ຫອມ ປີ້ງຜັກບົ່ວໃສ່ນຳ. ອັນນີ້ມັນໃສ່ແກງເຫັດເນາະ ຈີ່ເຂົ້າໃສ່ແກງເຫັດ. ເອີຍ ນີ້ເນາະ ເຮົາກະເຮັດການປີ້ງປາເຕົ່າ. ພີກມາມັນຊິໄໝ້ເດ້ ເຮົາກະຕ້ອງພີກ. ໂອ້ຍ ກິ່ນຫອມອີ່ຫຼີພີ່ນ້ອງເອີຍ. ເຮົາກະມາຕຽມການເຮັດແກງເຫັດເນາະ ໃສ່ນ້ຳໄປໜ້ອຍໜຶ່ງເນາະ. ນີ້ກະບໍ່ໜ້ອຍເນາະ ຫຼາຍເຕີບ. ເຫັດມັນຫຼາຍເນາະ. ໃສ່ບັກເຜັດລົງໄປເນາະ. ເຜັດດິບເນາະ. ແລ້ວເຮົາຕ້ອງ ເຂົ້າຈີ່ນີ້ສຳຄັນ ຢ່າພາດເນາະ. ເພິ່ນວ່າໃສ່ແກງເຫັດມັນຈຶ່ງຫອມເນາະ. ສູດໃຜສູດມັນເນາະ ແຕ່ວ່າສູດນີ້ຕ້ອງໃສ່ເຂົ້າຈີ່ເນາະ. ເຮົາ ສຸດຍອດ. ເຫັດນີ້ເຮົາກະຜ່າໃສ່ເນາະ. ບາງຄົນກະຈະຕຳໃສ່ ໃສ່ກະທຽມ ໃສ່ບົວຫອມບົວແດງເນາະ ແຕ່ເຮົານີ້ຊິຜ່າໃສ່ເອົາ. ບາງຄົນກະໃສ່ໃບມະຂາມເນາະ ແຕ່ສູດເຮົານີ້ຄືຈີ່ເຂົ້າໃສ່ຮຽບຮ້ອຍແລ້ວ ກະຜ່າພິກໃສ່ພໍເນາະ ບໍ່ຕ້ອງມີຫຍັງຫຼວງຫຼາຍເນາະ. ກະຊິຕຳບັກເຜັດແຫ້ງກ່ອນເນາະ ໃສ່ປາເຕົ່າເນາະ ແກະໃສ່ຕຳເລີຍເນາະ. ຕຳປາເຕົ່າໃສ່ຫອມໆເລີຍ ໃສ່ຫອມບົວແດງໃສ່ເນາະ ບາດນີ້ ແລ້ວກະຊອຍບົວໃບໃສ່ນຳ ບາດນີ້ເອົາມາສູ່ແກງເຫັດເຮົາເນາະ ໃສ່ປາແດກເນາະ. ໂອ້ ມື້ກີ້ນີ້ກະໃສ່ຜົງນົວໄປແລ້ວໜ້ອຍໜຶ່ງເນາະ ໃສ່ປາແດກລົງໄປ ໃຫ້ມັນຫອມໆເນາະ. ເຮົາຈະປຸງກ່ອນເນາະ ຈຶ່ງເອົາເຫັດມາໃສ່. ກະເອົາມາໃສ່ປົ່ນເຫັດເຮົາເນາະ ກະເຕີມເອົາເຫັດໃສ່ເລີຍເນາະ. ໂອ້ ຊິມາຫອມແທ້ເດ້ ກິນປີ້ງເຫັດເຮົາ. ເອົາ ຕຳເນາະ ຄັກໆໂລດ. ບາດນີ້ມາເອົາເຫັດມາໃສ່ ບາດນີ້ເຮົາ ເຫັດເຮົາ ໂອ້ ໃສ່ຄັກໂລດ. ໂອ້ ກິນມາແລ້ວເວີຍ. ຖ້າໃສ່ຜັກກະແຍງເຂົ້າໄປນີ້ ໂອ້ຍ ກິນຕວຍໆນີ້ຕິ. ໂອ້ຍ ກິນມາແລ້ວ ກິນມາຫອມໆເດີ. ແກງເຫັດເຮົາ ຄົນເຫັດເຮົາກະເລີ່ມໃສ່ຮອດປາແດກເນາະ. ໂອ້ ມີແຕ່ແນວຫອມໆມື້ນີ້ ມີແຕ່ແນວແຊບໆ. ໂອ້ ໜ້າຕາປົ່ນເຫັດເຮົາເນາະ. ເບິ່ງ ຊີມກ່ອນພີ່ນ້ອງເອີຍ. ຫອມ ແຊບ ໃສ່ເກືອໜ້ອຍໜຶ່ງ. ເສັດສິ້ນເປັນທີ່ຮຽບຮ້ອຍເນາະ ປົ່ນເຫັດເນາະ ໜ້າຕາປົ່ນເຫັດເນາະ ພີ່ນ້ອງເອີຍ. ໂອ້ ກິນມາແລ້ວພີ່ນ້ອງເອີຍ. ເອົາ ໃສ່ຜັກກະແຍງກັບຜັກໄຊເຮົາລົງໄປບາດນີ້. ໂອ້ຍ ກິນຊະມາພິລຶກແທ້ເດ້ເນາະ. ມາຫອມແທ້ເດ້ ໃບມະຮາກ ຜັກໄຊເຮົາ ຜັກກະແຍງເຮົາ ຄົບສູດມື້ນີ້. ເອົາ ກຽມຕັກຂຶ້ນໄດ້ບາດນີ້ ຕັກຂຶ້ນໂຕະເຮົາໄດ້ບາດນີ້. ໂອ້ ຕັ້ງໂຕະຮຽບຮ້ອຍເນາະ. ມາ ແກງເຫັດເຮົາຮຽບຮ້ອຍ. ໂອ້ຍ ຊິມາກິນຫອມແທ້ເດ້ເນາະ. ມາເດີ ກິນເຂົ້ານຳກັນພີ່ນ້ອງ ປ້ອງປາຍເບິດສູ່ຄູ່ສູ່ຄົນເຮົາ. ຊິຈັດກ່ອນເດີ ບາດນີ້ເດີພີ່ນ້ອງເດີ. ເອົາ.